ມາເຖິງປັດຈຸບັນນີ້, ມາເຖິງຕອນນີ້, ຄົນໄທທັງປະເທດ ເຂົາທຳໃຫ້ໂລກຮູ້, ທຳໃຫ້ຫຼາຍໆປະເທດໄດ້ຮູ້ແລ້ວວ່າ ຄົນໄທ, ພີ່ນ້ອງຊາວໄທທັງປະເທດ ເຂົາຍອມເສຍສະຫຼະທຸກຢ່າງ ເພື່ອເປັນກຳລັງໃຈ ແລະ ເພື່ອໃຫ້ທະຫານໄທຢູ່ແບບສຸກສະບາຍນະທຸກຄົນ. ຄລິບຕໍ່ໄປນີ້ທຸກຄົນ, ການລວມນ້ຳໃຈຂອງພີ່ນ້ອງຊາວໄທ ມັນຍິ່ງໃຫຍ່ຊະເຫຼືອເກີນ. ບ່າວພິມເຊື່ອວ່າປະເທດໄທເປັນປະເທດດຽວທີ່ວ່າທຳໄດ້ແບບນີ້ທຸກຄົນ. ໃນຊ່ວງທີ່ວ່າມີເຫດບ້ານການເມືອງ ທຳໃຫ້ເມືອງໄທເຂົາສົ່ງກຳລັງໃຈໃຫ້ກັນ ແລ້ວກໍສົ່ງສິ່ງຂອງທຸກສິ່ງທຸກຢ່າງ ຊ່ວຍເຫຼືອກັນ ບໍ່ວ່າຈະຍາມສຸກຍາມທຸກ ຄືປະເທດໄທເທົ່ານັ້ນທີ່ວ່າທຳໄດ້. ໄປທຸກຄົນ, ເຮົາໄປເບິ່ງຄລິບກັນກັບນ້ຳໃຈຂອງພີ່ນ້ອງຊາວໄທ, ເຖິງວ່າຈະຍາວນານແຄ່ໄຫນ ເຂົາກໍມີໃຫ້ກັນມາຕະຫຼອດໄປ. ເຖິງວ່າຈະຜ່ານໄປກີ່ເດືອນກີ່ປີ, ຖ້າວ່າມີຫຍັງເກີດຂຶ້ນບົນແຜ່ນດິນໄທ, ຄວາມຊ່ວຍເຫຼືອຖືວ່າວ່ອງໄວທີ່ສຸດ. ທຸກຄົນ, ນີ້ຄືການທານນ້ຳໃຈຂອງພີ່ນ້ອງຊາວໄທທີ່ເຂົາຍອມເສຍສະຫຼະເວລາຂອງຕົວເອງ, ຍອມປິດຮ້ານ, ຍອມເໜື່ອຍ ເພື່ອທະຫານໄທໄດ້ກິນອາຫານແຊບໆ ແລ້ວກະສຸກສະບາຍ. ອັນນີ້ຄລິບທີ່ທຸກຄົນໄດ້ເຫັນນີ້ບໍ່ແມ່ນຮ້ານອາຫານທີ່ວ່າມາເປີດຂາຍນະທຸກຄົນ, ນີ້ຄືພີ່ນ້ອງຊາວໄທເຂົາລວມແຮງນ້ຳໃຈກັນໃນການຊ່ວຍເຫຼືອ ຫຼືວ່າໃຫ້ທະຫານໄທໄດ້ກິນອາຫານແຊບໆນະ ໃນຊ່ວງທີ່ພີ່ທະຫານໄທເຂົາໄດ້ເປັນແນວໜ້າປົກປ້ອງພື້ນແຜ່ນດິນໄທ, ປະຊາຊົນຊາວໄທເຂົາກໍໄດ້ມາທຳອາຫານໃຫ້ເຖິງທີ່ກັນເລີຍ, ບໍ່ວ່າຈະເປັນອາຫານຄາວອາຫານຫວານທຸກຄົນນີ້, ເຄື່ອງດື່ມເຢັນໆ ມີຄົບກັນເລີຍນະ. ນີ້ແຫຼະທຸກຄົນ, ບ່າວພິມກໍເລີຍຂໍບອກເລີຍວ່າ ນີ້ຄືປະເທດດຽວໃນໂລກທີ່ວ່າທຳໄດ້ແບບນີ້ ໃນຊ່ວງທີ່ວ່າບ້ານເມືອງແບບວິກິດນະທຸກຄົນ. ນີ້ ໄກ່ທອດ ທຸກຢ່າງມີຄົບກັນເລີຍ, ຂອງຄາວຂອງຫວານທຸກຄົນ. ໂອ້ໂຫ ນ້ຳໃຈຄົນໄທທີ່ວ່າຍິ່ງໃຫຍ່ຊະເຫຼືອເກີນນະ. ອັນນີ້ກະຢູ່ທີ່ສອງຈຸດນະ, ໃນຄລິບທີ່ບ່າວພິມມາໃຫ້ເບິ່ງມື້ນີ້ທຸກຄົນ, ຈະເປັນປາສາດຕາເມັນທົມ ແລ້ວກໍປາສາດຕາຄວາຍນີ້. ເຊຟເຂົາມາຄົວ, ພໍ່ຄົວເຂົາກໍທຳແບບສົດໆແບບນີ້ເລີຍ ໃຫ້ກັບທະຫານຫຼາຍໆນາຍເຂົາໄດ້ກິນກັນນະ. ນີ້ຄືການມີນ້ຳໃຈ, ຄວາມມີນ້ຳໃຈຂອງຄົນໄທທັງປະເທດນີ້ທຸກຄົນ. ເໝືອນກັບເຂົາມາເປີດຮ້ານຢູ່ກັບງານອະໄລສັກຢ່າງ, ແຕ່ທີ່ຈິງຄືບໍ່ແມ່ນ. ນີ້ຄືຮ້ານທີ່ວ່າມາທຳອາຫານໃຫ້ກັບພີ່ໆທະຫານໄທໄດ້ກິນນະ, ທຸກທ່ານກັນເລີຍ ທີ່ວ່າເຂົາມີເລືອດຫຼຽວແຮງ ແລ້ວກໍກຳລັງໃຈ. ນີ້ທຸກຄົນ, ພີ່ທະຫານກໍຂໍເຊລຟີກັນກ່ອນນະ ກັບພໍ່ຄ້າແມ່ຄ້າ. ແລະອີກຢ່າງທຸກຄົນ, ບ່າວພິມກໍບໍ່ຄິດເລີຍວ່າກາເຟແບຣນດັງຂອງເມືອງໄທນະທຸກຄົນ ມາເສີບເຖິງທີ່ໃຫ້ກັບພີ່ໆທະຫານເລີຍ. ອັນນີ້ເປັນຫຍັງທີ່ວ່າເຊີໄພຣສ໌ຫຼາຍນະທຸກຄົນ ທີ່ບ່າວພິມໄດ້ໄປເຈີຄລິບມານະທຸກຄົນ, ເປັນກາເຟອາເມຊອນແບຣນຂອງຄົນໄທທີ່ວ່າເຂົາໄດ້ມາເສີບຄວາມຊຸ່ມເຢັນ, ຄວາມແຊບ, ຄວາມສົດຊື່ນໃຫ້ກັບພີ່ທະຫານຢູ່ທີ່ປາສາດຕາເມັນທົມນະທຸກຄົນ. ເຫັນບໍ່? ທະຫານເຂົາກໍ ບ່າວພິມເຊື່ອວ່າຄໍກາເຟ ໂດຍສະເພາະເປັນພີ່ໆທະຫານທີ່ເຂົາແບບນານໆໄດ້ກິນກາເຟແຊບໆນີ້ຢູ່ທີ່ຄ້າຍ ຢູ່ທີ່ອັນຊາຍແດນນະທຸກຄົນ ກໍຄົງແບບຮູ້ສຶກດີສຸດໆນະ. ນີ້ ຈະທຳເປັນແບບສຳເລັດຮູບແບບນີ້ມາໃຫ້ນະທຸກຄົນ ແລ້ວກໍມາເທໃສ່ກັບນ້ຳແຂງ ໃສ່ຈອກ ໃສ່ແກ້ວຫັ້ນແຫຼະ ຂອງອາເມຊອນນະທຸກຄົນ. ໂອ້ໂຫ ຊຸ່ມຊື່ນ ຊື່ນໃຈກັບເຄື່ອງດື່ມເຢັນໆ. ມາຕໍ່ກັນທີ່ຂອງຄາວທຸກຄົນ, ກໍຖືວ່າອາຫານທຸກຢ່າງກໍພ້ອມທີ່ວ່າຈະໃຫ້ທະຫານໄທໄດ້ອີ່ມທ້ອງນະ ກັບການທານນ້ຳໃຈ ຫຼືວ່າຄວາມໃຈດີຂອງພີ່ນ້ອງຊາວໄທ. ຕອນນີ້ກໍຫຼັ່ງໄຫຼກັນມາທົ່ວແຜ່ນດິນກັນແລ້ວນະທຸກຄົນ. ນີ້ ສົ້ມຕຳ ຕຳເຍີະໆ ເທໃສ່ກະລະມັງ. ທະຫານທ່ານໃດທີ່ວ່າຫິວ ຫຼືວ່າຢາກ ກໍມາຕັກເອົາໄປກິນໄດ້ນະ. ຕຳໃຫ້ແບບບໍ່ຂາດບໍ່ຢຸດບໍ່ຢ່ອນກັນເລີຍ. ແຕ່ລະຄົກກໍຖືວ່າເຜັດໆແຊບໆທັງນັ້ນນະທຸກຄົນ. ນີ້ ປະເພດເສັ້ນເດ້ທຸກຄົນ, ປະເພດເສັ້ນກໍມີ ທັງຂາໄກ່ທອດ ປີກໄກ່ທອດນະ ຜັດເສັ້ນ ຜັດໄທ ສະປາເກັດຕີ ກໍວ່າກັນໄປທຸກຄົນ. ໂອ້ໂຫ ກິນດີຢູ່ດີນະ. ມີຄອມເມັນຫຼາຍແຮງທີ່ບ່າວພິມໄດ້ທຳຄລິບກ່ຽວກັບທະຫານໄທກິນອາຫານແຊບໆແບບນີ້ນະທຸກຄົນ ທີ່ພີ່ນ້ອງຊາວໄທສົ່ງມາໃຫ້ ແລ້ວກໍມາທຳໃຫ້ເຖິງທີ່. ມີຄອມເມັນບອກວ່າຫຼາຍເລີຍທຸກຄົນ ລະວັງລົງພຸງນະ ລະວັງອ້ວນນະ. ທະຫານໄທແບບກິນດີຢູ່ດີຊະເຫຼືອເກີນໃນຊ່ວງນີ້ນີ້ທຸກຄົນ. ກໍຖືວ່າກໍຕ້ອງຍອມຮັບເລີຍນະ, ນີ້ກໍເປັນນ້ຳໃຈ ນ້ຳຈິດນ້ຳໃຈທີ່ວ່າພີ່ນ້ອງຊາວໄທເຂົາໄດ້ມອບໃຫ້ ແລ້ວກໍເຕັມໃຈເອົາໃຫ້ກັບທະຫານທຸກເຫຼົ່າທຸກນາຍນະ ທັງໝົດກັນເລີຍ ທີ່ວ່າປະຕິບັດໜ້າທີ່ເພື່ອຊາດ ເພື່ອຮັກສາອະທິປະໄຕຂອງປະເທດໄທເດ້ທຸກຄົນ. ກິນກັນແບບ ອືຫື ນະ ອາຫານເຕັມໜ້າໂຕະເລີຍທຸກຄົນ. ແຕ່ລະເມນູກໍແບບບໍ່ມີການຊ້ຳກັນອີກ. ໃຜຢາກກິນອະໄລກໍເລືອກເອົາ ເພາະວ່າມີຮ້ານມາເປີດເຍອະ ພໍ່ຄ້າແມ່ຄ້າ ຫຼືວ່າເຊຟເຂົາກໍມາທຳໃຫ້ທັນທີນີ້ທຸກຄົນ. ນອກຈາກນັ້ນ ເລື່ອງຂອງການທານນ້ຳໃຈນະ ເປັນເຄື່ອງດື່ມ ອາຫານ ອຸປະໂພກບໍລິໂພກ ກໍຍັງມາບໍ່ຂາດສາຍກັນເລີຍ. ຕອນນີ້ກໍຢູ່ທັງປາສາດຕາມຽນຖົມ ແລ້ວກໍປາສາດຕາຄວາຍ ແລ້ວກໍຊ່ອງບົກ ທຸກຈຸດເລີຍທີ່ວ່າເປັນຊາຍແດນໄທ. ພີ່ນ້ອງຊາວໄທກໍສົ່ງທັນທີນະ ທຳຖະໜົນ ສ້າງຖະໜົນ ຂົນສົ່ງອາວຸດຍຸດໂທປະກອນແດ່ໄປໃຫ້ນະທຸກຄົນ. ນີ້ເຮົາມາເບິ່ງປາສາດຕາຄວາຍ ບ່າວພິມກໍຫາກໍເຄີຍທຳຄລິບນະທຸກຄົນ ເປັນຄລິບແລກ. ຖືວ່າເປັນປາສາດທີ່ວ່າສົມບູນ ແລ້ວກໍສວຍງາມຫຼາຍນະທຸກຄົນ. ໂອ້ໂຫ ຖ້າວ່າເປີດເປັນແຫຼ່ງທ່ອງທ່ຽວ ບ່າວພິມກໍບໍ່ຮູ້ນະວ່າເປີດເປັນແຫຼ່ງທ່ອງທ່ຽວແບບຈິງຈັງແລ້ວຫຼືບໍ່ນະທຸກຄົນ ກັບປາສາດຕາຄວາຍແຫ່ງນີ້. ບ່າວພິມວ່າຈະມີນັກທ່ອງທ່ຽວມາເຍອະເລີຍນະທຸກຄົນ. ໂອ້ໂຫ ແບບໂຄງສ້າງຫີນເກົ່າໆທີ່ວ່າທັບຖົມກັນແບບນີ້ທຸກຄົນ. ທຸກສິ່ງທຸກຢ່າງຄືເປັນປາສາດທີ່ວ່າສວຍງາມຫຼາຍນະ ມີມົນຂັງສຸດໆ. ນີ້ມາເບິ່ງອາການຂອງທະຫານທຸກຄົນ ທີ່ວ່າເຂົາໄດ້ຮັບສິ່ງທີ່ວ່າປະຊາຊົນຊາວໄທສົ່ງມາໃຫ້ ກໍຖືວ່າຍິ້ມກັນແບບບໍ່ຮຸບເລີຍນະ ເຍອະຈິງໆທຸກຄົນ. ນອກຈາກນັ້ນກໍຍັງມີການແບ່ງປັນກັນແດ່ນະທຸກຄົນ. ດຽວເຮົາກໍຈະໄດ້ເຫັນຄລິບຕໍ່ໄປນີ້. ໃນລະຫວ່າງທາງທີ່ວ່າເດີນທາງໄປ ກໍພີ່ນ້ອງຊາວໄທເຂົາຂົນຂອງມາແລ້ວ ມາເຈີພີ່ທະຫານ ເຂົາກໍສົ່ງຂຶ້ນລົດຕໍ່ກັນເລີຍນະ ເຕັມທ້າຍລົດກະບະ ຂຶ້ນຕໍ່ລົດທະຫານ ໄປເຖິງທີ່ໝາຍກັນເລີຍ. ໂອ້ໂຫ ເຍອະຈິງໆທຸກຄົນ. ແຕ່ລະຄົນກໍທີ່ວ່າມາເຈີມານຳລົດກໍໄດ້ລົງມືຊ່ວຍກັນ ຄົນລະໄມ້ຄົນລະມື ຈັບຄົນລະເລັກຄົນລະນ້ອຍ. ຕໍ່ມາຜົນລະໄມ້ໄທ ທຸລຽນໄທ ນີ້ກໍເຂົ້າມາສົ່ງເຖິງທີ່ກັນເລີຍ ກໍສົ່ງໃຫ້ທ່ານແມ່ທັບພາກທີ 2 ນະທຸກຄົນ. ເປັນເຂົ້າສານອາຫານແຫ້ງທຸກຢ່າງ. ຕໍ່ກັນຄລິບໃໝ່ທຸກຄົນ. ຄລິບນີ້ມີພີ່ນ້ອງຊາວໄທໂອນຕັງເບາະມາໃຫ້ກັບພີ່ທະຫານທ່ານໜຶ່ງທຸກຄົນ ປະມານ 1,000 ບາດ ແລ້ວເຂົາກໍມາໂຊສະລິບໃຫ້ເບິ່ງ ລະວ່າ 1,000 ບາດນີ້ເຂົາໄປຊື້ຂອງໄດ້ເຍອະແຄ່ໃດທຸກຄົນ. ນີ້ ປາລ້າ ປາລ້າແຊບໆ ຂາດບໍ່ໄດ້ ເພິ່ນບອກວ່າ. ຖືວ່າ 1,000 ບາດຊື້ໄດ້ເຍອະເລີຍນະທຸກຄົນ. ພິກນະ ແລ້ວກໍມີໄຂ່ໄກ່ ມີໄຂ່ໄກ່. ຕໍ່ມາກໍຈະເປັນມະເຂືອເທດ. ບ່າວພິມເບິ່ງຊົງແລ້ວໜ້າຈະແມ່ນເຄື່ອງຕຳສົ້ມຕຳນະທຸກຄົນ. ມີມາມ່າ ແລ້ວກໍມີຜັກ ມີເຄື່ອງດື່ມເຢັນໆ ມີນ້ຳປານະທຸກຄົນ. ແລ້ວກໍຊອດ ຊອດຫວານ ຊອດຝາຂຽວ. ນີ້ ມາຕໍ່ກັນອີກ. ອັນນີ້ກໍຄົນໄທທີ່ວ່າຢູ່ຕ່າງປະເທດເບາະນະ ທີ່ເຫັນຢູ່ໃນຄລິບທຸກຄົນ ເຂົາບອກວ່າມີຄົນໄທທີ່ວ່າເພິ່ນຢູ່ຕ່າງປະເທດ ເພິ່ນສົ່ງຂອງມາໃຫ້ ກໍຄືໜ້າຈະເປັນໄສ້ກອກປະມານນີ້ເບາະ ໄສ້ກອກ ຫຼື ລູກຊີ້ນນີ້ແຫຼະ. ນີ້ເປັນກົມໆນະທຸກຄົນ. ບ່າວພິມກໍເບິ່ງບໍ່ຮູ້ ບໍ່ຊັດເຈນປານໃດ. ພີ່ທະຫານເຂົາກໍໄດ້ໄປມອບໃຫ້ແຕ່ລະກຸ່ມນະທຸກຄົນ ເຫັນບໍ່? ເພາະວ່າມີພີ່ນ້ອງຊາວໄທຢູ່ປະເທດໄທເຂົາສົ່ງມາ ສົ່ງມາໃຫ້ທະຫານໄທ ແລ້ວເຂົາກໍໄດ້ໄປແຈກຢາຍໃຫ້ເຫຼົ່າທະຫານດ້ວຍກັນ ໄດ້ກິນໄດ້ລອງນຳກັນ ອາຫານແຊບໆ ທຸກສິ່ງທຸກຢ່າງ. ໂອ້ໂຫ ນ້ຳໃຈຂ້າມປະເທດກັນເລີຍນະທຸກຄົນ ນ້ຳໃຈຂອງຄົນໄທ ລົ້ນປະເທດ ແລ້ວກໍມາຈາກປະເທດອື່ນໄດ້ ທີ່ວ່າເປັນຄົນໄທນີ້ທຸກຄົນ. ໃນລະຫວ່າງທາງກໍເຈີພໍ່ຄ້າທຸລຽນ ເຂົາກໍໄດ້ເອົາທຸລຽນໃຫ້ກັບທະຫານໜ່ວຍໃຫຍ່ໆ ລູກໃຫຍ່ໆນີ້ເລີຍທຸກຄົນ. ລູກໜຶ່ງກໍປະມານ 4-5 ກິໂລເລີຍແຫຼະນະ. ພີ່ທະຫານກໍຂອບຄຸນຄັບ. ເຫັນແລ້ວກໍປຶ້ມໃຈແທນນະທຸກຄົນ ກັບນ້ຳໃຈຂອງພີ່ນ້ອງຊາວໄທທີ່ວ່າເຂົາມອບໃຫ້ກັນແບບບໍ່ເຄີຍໝົດເລີຍ ເຖິງວ່າຈະຜ່ານໄປກີ່ຟ້າກີ່ປີ ປັດຈຸບັນນີ້ກໍຍັງມອບໃຫ້ກັນແບບບໍ່ຂາດສາຍນະ. ນີ້ຄືໜຶ່ງດຽວໃນໂລກທີ່ວ່າເມືອງໄທທຳໄດ້ ປະເທດອື່ນບໍ່ມີເລີຍແຫຼະ ທີ່ວ່າພິມໄດ້ຮູ້ຈັກໄດ້ເຫັນມານະທຸກຄົນ. ຫຼັກໆກໍຈະເຫັນພີ່ນ້ອງຊາວໄທເລີຍ ທີ່ວ່າເຂົາຮ່ວມແຮງຮ່ວມໃຈກັນ ສົ່ງສິ່ງຂອງທຸກຢ່າງ ກຳລັງໃຈ ເງິນຄຳໃຫ້ກັບການຊ່ວຍເຫຼືອໃນແຕ່ລະເຫດການທີ່ວ່າເກີດຂຶ້ນຢູ່ທີ່ເມືອງໄທ. ຈັ່ງໃດບ່າວພິມກໍຂໍເປັນກຳລັງໃຈໃຫ້ຄືເກົ່ານະ ກໍບໍ່ມີຫຍັງດອກ ກໍມີແຕ່ໄດ້ໄປຫາຄລິບດີໆມານຳສະເໜີໃຫ້ກັບພີ່ນ້ອງຊາວໄທໄດ້ເບິ່ງນະ ແລ້ວກໍເປັນກຳລັງໃຈໃຫ້ທຸກຄົນ ພີ່ນ້ອງຊາວໄທທຸກຄົນ FC ທຸກຄົນ ກັບພີ່ທະຫານທຸກຄົນນະ. ຂໍໃຫ້ທຸກຄົນສູ້ໆ ບ່າວພິມຂໍເປັນກຳລັງໃຈໃຫ້ນະທຸກຄົນ. ເຈີກັນຄລິບພຸ່ງນີ້ ຂອບຄຸນຫຼາຍໆເດີ.